ເດຍມາເກືອປາ. ດຽວມາເຮັດຫຍັງມື້ນີ້? ໃຫ້ໝູ່ເບິ່ງແດ່. ດຽວມາໃສມື້ນີ້? ເກືອປາ. ໜຶ່ງ ສອງ ສາມ. ວ້າວ ໂຕນັ້ນພິລຶກແທ້. ເຈົ້າປາອີ່ຫຍັງຫະ? ປາສະຫວາຍ ປາບຶກ ປາບຶກ ປາບຶກ. ໃຫຍ່ແຮງ ໃຫຍ່ແຮງອີ່ຫຼີ. ດຽວ ເອົາໃຈເຂົ້າ ປຽກເບິດ. ຍາກກັນ. ໜຶ່ງ ສອງ ສາມ. ຢ່າ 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 ຄ່ອຍໆກິນ. ເດັກກໍຈະໜີໄປຕົກ. ໂອ້ຍ ວ້າວ ໂຕບັກໃຫຍ່ ໃຫຍ່ອີ່ຫຼີ. ແມ່ນຖອກໃສ່ປາກມາເລີຍເດຍ. ໂອ້ ປ້າ ໂຕນີ້ໃຫຍ່ອີ່ຫຼີນະເນາະແມ່. ປາດຸກຕົວຜູ້ມັນໃຫຍ່ສ່ຳນີ້ລະ. ເຫຍເກີບ ເດັກນ້ອຍເຮຍເດ້. ເດັກນ້ອຍເຮຍ. ດຽວ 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 ອັນນັ້ນບ່ອນມັນຫຼຸດໄດ້ ພາລູກມັນ ມັນບອກ ບ່ອນມັນອັນນັ້ນໄດ້. ປາປາກບໍ່ໄດ້ກິນ ກິນນຳບໍ່ທັນປາປາກເນາະ. ນີ້ໆໆ ເອົາໃສ່ນີ້ແດ່ ດຽວໃຫ້ປາປາກກິນແດ່. ອ້າວ ມີແຕ່ປາໃຫຍ່. ໃຫ້ປາປາກກິນແດ່. ເດ້ ປາດຸກສີຂາວ. ປາດຸກເຜືອກບໍ່? ເບິ່ງ ເບິ່ງປາເຜືອກແດ່ ປາເຜືອກ. ມາ ມາ ໄອ້ເດ້ ເຫັນປາເຜືອກ ສີເຫຼືອງ. ໂອ້ ປາເຜືອກ ຄ່ອຍໆກິນ. ວ້າວ ປາເຜືອກ. ວ້າວ ວ້າວ ມັນກໍຢ້ານຕາຍເນາະ. ຄັກປະເດຍ? ຄັກປະ? ຊູມເຂົ້າໃກ້ໆນີ້ ເບິ່ງແມ່ດາວຕົວໃຫຍ່ນະ. ເດືອດ ເດືອດ ເດືອດ. ມີແຕ່ໂຕບັກໃຫຍ່ໆຕິ. ເອົາດຽວເອົາລົງກັນເນາະ. ດຽວຖອກໃສ່ປາກເລີຍນີ້. າສະຫຼາມບໍ່ເດຍ. ໂຕນີ້ໃຫຍ່ແທ້. ໃຊ່ ເດນີ້ ໂຕລອຍຢູ່ນີ້ນະ ໃຫຍ່ແທ້. ດຽວມ່ວນບໍ່ມື້ນີ້? ມ່ວນ. ວັນພຸດທີ 29 ເຂົ້າພັນສາເນາະ ພີ່ນ້ອງເນາະ ມື້ເຂົ້າພັນສາ. ປາຫຍັງເດຍ? ປາຝາ. ບາງມື້ ມື້ເຂົ້າພັນສາ ປາໄຟພະຍານາກກໍບໍ່ຂຶ້ນ ມັນບໍ່ຈູດເນາະ. ປາຝາມາປ່ອຍໄດ້ເດີ. ມັນບໍ່ໄດ້ຊື້ຂີ້ເກຍ. ວັດໃດເດຍ? ວັດໂພນນາຍຄຳ. ນາຍຄຳ. ມັນອອກແລ້ວຈູດມານີ້ນະ ມັນເຜົາ ມັນຈູດ. ໂອ້ ມາຈູດໃຫ້ເບິ່ງແດ່ ຍາມເຂົ້າກໍໄດ້ເນາະ ຈູດແຕ່ຍາມອອກໄດ້ເລີຍ. ຖ້າຈູດແຕ່ອອກກໍຈູດໄດ້ຫຼາຍ ແຕ່ຍັງບໍ່ຄ່ອຍແດ່ເລີຍ ຈູດໜ້ອຍໆ ຊ້ອມເບິ່ງຍາກໆນະ ຈູດແຮງວ່າຈົນລາຍຕາພຸ້ນເນາະ. ຜູ້ເຖົ້າຜູ້ແກ່ເພິ່ນນັ່ງຢູ່ນີ້ລະເນາະ. ນີ້ໆໆ ຜູ້ເຖົ້າວ່າໄດ້ ເຮົາມີແຕ່ຜູ້ເປັນຕາຮັກພີ່ນ້ອງ ບໍ່ມີຜູ້ເປັນຕາຊັງດອກ ມາໂລດ. ມາກິນມາທານ ມາເພາະມາໂມ ມາຕໍ່ຍອດຕໍ່ປາຍບ້ານໂລດ. ມີແຕ່ຜູ້ເປັນຕາຮັກຕາແພງ. ຂໍໂທດ. ຜູ້ເຖົ້າຜູ້ແກ່ບັນໄດຄຳ ແມ່ຄ້າຂາຍຫົວອາຫານກໍໄດ້ມີແຕ່ຜູ້ເປັນຕາຮັກ ຜູ້ເຮັດດົງເບັງກໍຄືກັນ ມີແຕ່ຜູ້ເປັນຕາຮັກຕາແພງ. ເປັນຫຍັງກໍພໍຊື້ພໍບູຊານຳເພິ່ນຢູ່ດອກ ຜູ້ທີ່ເພິ່ນບວງສວງເພິ່ນບາ ເພິ່ນກໍມາແກ້ບາເນາະ. ຜູ້ເພິ່ນໄດ້ຖືກຫວຍລວຍເບີ ກໍຖືວ່າເພິ່ນໂຊກດີເນາະ. ໃຊ່. ຫາກວ່າມັນເປັນຈັ່ງຊັ້ນຢູ່ເນາະ ມັນເປັນຈັ່ງຊັ້ນຢູ່ເນາະ ມັນເປັນຈັ່ງຊັ້ນຢູ່ເນາະ. ເສຍຕຶງ. ເບິ່ງຫຍັງ? ນົກກະຈິບ. ຢ່າດື້ ແມ່ ແມ່ ແມ່. ໃຫ້ຫຍິບຂຶ້ນມາເບິ່ງໄດ້ບໍ່? ບໍ່ມີຕົວແມ່. ນີ້ ມັນບໍ່ພ້ອມ ຕົວແມ່ມັນຍັງບໍ່ພ້ອມ. ໂຕຄືນ້ອຍ ຕົວແມ່ຕົວນີ້ ມັນຍັງບໍ່ພ້ອມ ມັນຍັງບໍ່ມີໄຂ່ຄ່ະ. ເຮີ້ຍ ມີຊາບູໄລນຳ ເມື່ອກີ້. ຫືມ? ມີຊາບູໄລນຳ. ໃສ? ເດ້ ຊາບູໄລຕົວພີ້ ຊາບູໄລ ປາກັດຊາບູໄລ ຕົວນີ້. ປາກັດຊາບູໄລ ນີ້ ຕົວນີ້ນີ້ງາມ ນີ້ຄາວເທວ ເມື່ອກີ້ ອັນນີ້ເດ້ ຄາວເທວ. ໃຊ່ ຄາວເທວ ບອກແດ່ ຄາວເທວ. ບາງເທື່ອຄົນບໍ່ຮູ້ໄດ້ວ່າຄາວເທວເປັນຈັ່ງໃດ ເປັນຈັ່ງໃດ ຄາວເທວລັກສະນະມັນເປັນຈັ່ງໃດ? ຫາງເປັນແຫຼມ. ຫາງເປັນສ້ອຍໆ ບໍ? ສ້ອຍໆ. ນີ້ ອັນນີ້ຄືຄາວເທວ. ເດັກນ້ອຍເນາະ ເອົາຂາມັນ ຮາຟມູນ. ຊອກເບິ່ງດູມີບໍ່ຮາຟມູນ? ເຮີ້ຍ ປາຄໍ. ໂອ້ ມັນກະໂດດອອກ. ຢ້ານເດີ ງູດຳໆ ມັນດຶກຕະຫຼົບແມ່. ປາຄໍກະໂດດ. ເອີຍ ລ້າງມືກ່ອນເດີ. ວັດຫຍັງເກາະດຽວ ອັນນີ້ວັດຫຍັງເກາະ? ວັດ ວັດຫຍັງ? ເຂົ້າມາພີ່ນ້ອງ ເຂົ້າມາ ມາປ້ອນບາດເຂົ້າວັດ. ວັດບໍ່ຮູ້. ຢູ່ວັດ ວັດໂພນໄຮຄຳ. ມີແຕ່ບາດເຂົ້າວັດ ມາປ້ອນພີ່ນ້ອງ. ໃຜຢາກມາແກ້ບາດກໍໄດ້ ຫຼືວ່າຈະມາຊື້ສັດຢູ່ນີ້. ຜູ້ເຖົ້ານີ້ເຂົາຈະມາແກ້ບາດຢູ່ນີ້ ເຂົາຈະຖືກເລກເທົ່າໃດຜູ້ໃດເນາະ ເຂົາຈະຖືກເລກນີ້ ເຂົາຈະບໍ່ບາດ ເຂົາຈະຖືກເລກ ເຂົາຈະມາແກ້ບາດ ຫຼາຍຄົນເລີຍມາຖືກຢູ່ນີ້. ອັນໃດເດຍ? ເຕົ່າ. ໂອ້ ປາ. ເຕົ່າຕົວເຮົາປ່ອຍໄປນີ້ ມັນຍັງຊິເຫຼືອຢູ່ບໍ່ເນາະ? ບໍ່ຮູ້ຄືກັນ. ປ່ອຍ ເຮົາເຄີຍມາປ່ອຍເຕົ່າຢູ່ນີ້ບໍ່? ເຄີຍ. ມັນໜ້າຈະຢູ່ແຖວນີ້ແຫຼະ ອາດຈະຢູ່ ໂອ້ ມັນດອງກວ້າງໆ ປານນີ້ ມັນຈະຢູ່ບ່ອນໃດບ່ອນໜຶ່ງ. ປານ້ອຍທີ່ເພິ່ນເອົາມາປ່ອຍຢູ່ນີ້ແຫຼະ. ມັນຂຶ້ນມາ. ເດັດປາຄໍ ໂອ້ ປາຄໍຫຼາຍເລີຍ. ລູກປາ ບໍ່ເຫັນດອກ ເພາະວ່າກ້ອງມັນບໍ່ສາມາດໂຟກັສໄດ້ຫຼາຍປານໃດ. ມັນຢູ່ນີ້ ເດ້ ລອຍອອກໄປແລ້ວ. ເຫັນບໍ່ທຸກຄົນ? ອັນນີ້ຄືປາເຂັງ. ມັນຂຶ້ນມາເຮັດຫຍັງ? ຂຶ້ນມາຫຼິ້ນແຫຼະ ແບບໄອເດຍນັ້ນແຫຼະ. ຖະໜົນລູກປາ. ແມ່ນປາຊິວບໍ່? ແມ່ນ ປາຊິວ. ປາຊິວຄືງາມ. ໂອ້ ເຫັນບໍ່? ບໍ່ເຫັນເນາະ. ນັ້ນ ປານ້ອຍ ປາເຂັງນ້ອຍວ່າ. ນາງຈັນເພັງ ໄຊມະນີວົງ ບ້ານແສງສະຫວ່າງ ເພິ່ນມາໂມທະນາທານໃຫ້ເປັນປັດໄຈ 50,000 ກີບ. ດຽວເຮົາຊິໄປຊື້ ຂໍໃຫ້ສົມມາດໝູ່ມະໂນເຈົ້າປາດຖະໜາເດີ ດ້ວຍສັດທາແກ່ກ້າ ໄປຊື້ຜັກກ່ອນ. ໂມທະນາສາທຸການນຳໃຫ້ທ່ານ. ອັນນີ້ເຫັນບໍ່ ຜັກຢູ່ພຸ້ນ. ຂໍໃຫ້ມີບຸນຄຳບາລານຳໜ້າຈອງເຈົ້າເດີ. ເຮົາຊິໄປຊື້ຜັກ. ຂໍໃຫ້ມີແຮງ ຍ່າງໆ ພວກນຳໝາຍ ແລະ ເຈົ້າແລະຄອບຄົວ ດຽວເປັນຄົນຈ່າຍ ໄປແຫ່ງຫົນໃດ ຂໍໃຫ້ສົມພອນໄຊເດີນຢ້ຽມກັນຕາ ດ້ວຍກຸສົນຜົນທານຄາວນີ້ ມີບຸນໝູນສົ່ງ ສົມປະສົງມາດໝູ່ມະໂນເຈົ້າຂອງເດີ ສາທຸ ໂຊກໝານລ່ຳລວຍຮັ່ງມີເດີ. ພີ່ນ້ອງທາງແສງສະຫວ່າງເຮົາເນາະ ເພິ່ນມາກິນມາທານຈຳນວນເງິນ 50,000 ກີບ. ລົບ ໜຶ່ງ ສອງ ແວະ ແວະ ລົບ ລົບ ບໍ່ຮອດດອກ ໂອເຄ. ຜັກນີ້ໃຜຂາຍແມ່? ຜັກນີ້ໃຜຂາຍ? ຂາຍກໍໄດ້ ເພາະວ່າມັນຂອງກາງ ເຂົາບໍ່ຊື້ກໍຂາຍໄປເລີຍນະ. ໂອ້ ແມ່ນຫວາ? ແມ່ນ ຂ້ອຍເປັນຄົນຂາຍເພິ່ນ ແຕ່ວ່າບໍ່ແມ່ນຂອງຂ້ອຍ. ເທົ່າໃດອັນນີ້? ອັນນີ້ 20,000. 20,000. ອັນນັ້ນມັດ 10,000 ອັນນັ້ນສາມມັດ 10 ເອີ ສາມມັດ 20 ຕົວນັ້ນ. ນາງຢູ່ບ້ານແສງສະຫວ່າງ. ອຸ້ຍ ນີ້ຫວາ? ສາມມັດ 20 ອັນນັ້ນ. ສາມມັດ 20,000. ບ້ານແສງສະຫວ່າງ ມາໂມທະນາທານອີກ 50,000 ກີບ ໃຫ້ເປັນຂອງທ່ານເຈົ້າ ທ່ານຢູ່ດີມີແຮງ ສຸຂະພາບເຂັ້ມແຂງ ຄົນໝັ້ນຄົນຍືນ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນເດີ ສາທຸ. ໂຊກໝານເດີພີ່ນ້ອງແສງສະຫວ່າງ ເອົາແຕ່ອັນນີ້ ມາ ເອົາອັນນີ້ມາຕໍ່ຍອດຕໍ່ໄປແລ້ວ ໃຫ້ຈະເລີນຮຸ່ງເຮືອງກ້າວໜ້າ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ສຸຂີຈະເລີນພອນ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນເດີ. ດຽວຈ່າຍເງິນນະ. ໂອ້ ຜູ້ຈ່າຍເງິນວະນີ້ ໂອເຄ. ແມ່ນ ພໍດີເປັນ 40 ເນາະ. ເອີ ທອນມາແນ່. ຢູ່ໃນນັ້ນໄດ້ຢູ່ ພີ່ນ້ອງແສງສະຫວ່າງມາລອຍເລີຍ. ຊໍ.